ໂຄງການສົ່ງເສີມກະສິກຳລິບ ກໍເປັນໂຄງການໜຶ່ງທີ່ໄດ້ຖືກຈັດຕັ້ງປະຕິບັດຢູ່ກອງສົ່ງເສີມກະສິກຳ ແລະ ປ່າໄມ້. ເປັນໂຄງການຊ່ວຍເຫຼືອລ້າເຂົ້າໃນການພັດທະນາ, ໄດ້ຮັບທຶນສະໜັບສະໜູນຈັດຕັ້ງປະຕິບັດຈາກອົງການສະວິດເພື່ອການຮ່ວມມື ແລະ ພັດທະນາ SDC ຂອງປະເທດສະວິດເຊີແລນ, ຊຶ່ງຈັດຕັ້ງຮ່ວມກັນລະຫວ່າງກອງສົ່ງເສີມກະສິກຳ ແລະ ປ່າໄມ້ NAFED ແລະ ອົງການເຮວິຕັສ. ເປົ້າໝາຍລວມຂອງໂຄງການແມ່ນພັດທະນາລະບົບການສົ່ງເສີມແບບເນັ້ນການເພີ່ມຄວາມເປັນເຈົ້າການຂອງທ້ອງຖິ່ນ, ດຳເນີນການມີສ່ວນຮ່ວມຜູກພັນກັບຫຼາຍພາກສ່ວນ ແລະ ຮັບປະກັນໃຫ້ມີຄວາມຍືນນານເຂົ້າເຖິງທຸກເພດທຸກໄວ. ໂຄງການໄລຍະທີ 1 ນັບແຕ່ປີ 2001 ຫາ 2004 ທາງໂຄງການໄດ້ສຸມໃສ່ຄວາມພະຍາຍາມເລັ່ງໃສ່ການພັດທະນາຮູບແບບວິທີການສົ່ງເສີມໃຫ້ມີຄວາມສອດຄ່ອງກັບຄວາມຕ້ອງການຈາກພື້ນຖານຂອງການຜະລິດໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ໄດ້ມີການພັດທະນາເຄື່ອງມືສຳລັບການສົ່ງເສີມ, ໄດ້ມີການທົດສອບໄປນຳ, ສ້າງກົນໄກການຂະຫຍາຍຜົນໄປສູ່ສາມແຂວງ ເຊັ່ນ ແຂວງຫຼວງພະບາງ, ແຂວງຈຳປາສັກ ແລະ ແຂວງສາລະວັນ. ໂຄງການສົ່ງເສີມກະສິກຳລິບ ແມ່ນເປັນຝ່າຍໃຫ້ການສະໜັບສະໜູນໃນການຈັດຕັ້ງປະຕິບັດທຸກວຽກງານທີ່ກ່ຽວຂ້ອງກັບການພັດທະນາ ແລະ ທົດສອບເຄື່ອງມືລະບົບການສົ່ງເສີມ. ໃນໄລຍະຕົ້ນຂອງໂຄງການໄລຍະທີ 2 ປີ 2005 ຫາ 2007 ເຄື່ອງມືສຳລັບການສົ່ງເສີມທີ່ໄດ້ທົດສອບນັ້ນ ໄດ້ກາຍມາເປັນຮູບແບບການສົ່ງເສີມທີ່ໄດ້ຮັບຮອງຈາກກະຊວງກະສິກຳ ແລະ ປ່າໄມ້ ມີຊື່ວ່າ ລະບົບຮູບແບບການສົ່ງເສີມຂອງລາວ, ພາສາສາກົນວ່າ Lao Extension Approach ຊື່ຫຍໍ້ວ່າ LEA. ໃນໄລຍະດັ່ງກ່າວ, ຮູບແບບການສົ່ງເສີມຂອງລາວໄດ້ຖືກກະຈາຍອອກສູ່ບັນດາແຂວງທີ່ເຫຼືອໃນ 14 ແຂວງໃນທົ່ວປະເທດ. ຮູບແບບການສົ່ງເສີມກໍໄດ້ກະຈາຍໄປສູ່ບັນດາໂຄງການຕ່າງໆນຳໃຊ້, ຊຶ່ງເຮັດໃຫ້ຮູບແບບດັ່ງກ່າວຫັນລົງສູ່ຊາວກະສິກອນຫຼາຍກວ່າ 20,000 ຄົນໃນທ້າຍປີ 2007. ໃນເດືອນມັງກອນ 2008 ໂຄງການສົ່ງເສີມກະສິກຳແມ່ນໄດ້ເລີ່ມໂຄງການເຊື່ອມຕໍ່ 6 ເດືອນ ເພື່ອດັດປັບຮູບແບບການສົ່ງເສີມຂອງລາວໃຫ້ແທດເໝາະກັບຍຸດທະສາດ ແລະ ໂຄງສ້າງໃໝ່ຂອງກະຊວງກະສິກຳ ແລະ ປ່າໄມ້, ໂດຍເນັ້ນໃສ່ສ້າງຄວາມເຂັ້ມແຂງໃຫ້ແກ່ສູນບໍລິການເຕັກນິກໃນຂັ້ນແຂວງ ແລະ ຂັ້ນກຸ່ມບ້ານ. ໂຄງການໄລຍະທີ 4 2008 ຫາ 2012 ນີ້, ທາງໂຄງການສົ່ງເສີມກະສິກຳລິບ ຈະເຮັດກິດຈະກຳໃນຂອບເຂດທົ່ວປະເທດ, ເລັ່ງໃສ່ຫ້າອົງປະກອບຄື 1. ສ້າງຄວາມເຂັ້ມແຂງໃຫ້ການບໍລິການທາງດ້ານເຕັກນິກ. 2. ສ້າງຄວາມເຂັ້ມແຂງໃຫ້ການບໍລິການດ້ານການຝຶກອົບຮົມ. 3. ສ້າງຄວາມເຂັ້ມແຂງໃນການບໍລິຫານ. 4. ສ້າງຄວາມເຂັ້ມແຂງໃຫ້ການບໍລິການຂໍ້ມູນຂ່າວສານ ແລະ 5. ສັງລວມບົດຮຽນອັນດີດ້ານການສົ່ງເສີມ. ໂຄງການໄລຍະທີ 4 ຈະເນັ້ນໃສ່ການສ້າງຄຸນນະພາບໃຫ້ແກ່ການບໍລິການສົ່ງເສີມ, ເອົາໃຈໃສ່ເຂົ້າໃຫ້ເຖິງເຂດຫ່າງໄກສອກຫຼີກໃຫ້ຫຼາຍຂຶ້ນ. ຮູບແບບການສົ່ງເສີມຂອງລາວ ແມ່ນທິດທາງໃນການຈັດຕັ້ງປະຕິບັດທີ່ໄດ້ຖືກຮັບຮອງຈາກກະຊວງກະສິກຳ ແລະ ປ່າໄມ້ ໃນປີ 2005 ຜ່ານມາ. ຮູບແບບດັ່ງກ່າວປະກອບດ້ວຍວິໄສທັດ, ແນວຄວາມຄິດ ແລະ ຫຼັກການ. ລະບົບການສົ່ງເສີມຂອງລາວແມ່ນການສົ່ງເສີມເພື່ອໝົດທຸກຄົນໃນສັງຄົມ, ເພື່ອຊາວກະສິກອນທຸກໆປະເພດ ເຊັ່ນ ຄົນທຸກຍາກ, ຮັ່ງມີ, ຍິງ, ຊາຍ, ກືກໜັງສື, ຜູ້ມີຄວາມຮູ້ ແລະ ທຸກຊົນຊາດຊົນເຜົ່າໃນສັງຄົມ. ເພື່ອຈັດຕັ້ງປະຕິບັດຕາມວິໄສທັດ ແລະ ແທດເໝາະກັບສະພາບໃນລາວ, ວິໄສທັດດັ່ງກ່າວຈຶ່ງມີສອງແນວຄວາມຄິດຄື ການແບ່ງຂັ້ນຄຸ້ມຄອງຮັບຜິດຊອບ ແລະ ມີການຜູກພັນກັບຫຼາຍພາກສ່ວນ. ການແບ່ງຂັ້ນຄຸ້ມຄອງແມ່ນນະໂຍບາຍຫຼັກຂອງລັດຖະບານໃນການພັດທະນາປະເທດຊາດ, ໝາຍວ່າລັດຕ້ອງໄດ້ໃຫ້ການຊ່ວຍເຫຼືອຊາວກະສິກອນໃນການວາງແຜນ ແລະ ຈັດຕັ້ງຢູ່ຂັ້ນພື້ນຖານ, ໂດຍແມ່ນພະນັກງານຂັ້ນເມືອງເປັນຜູ້ຊ່ວຍເຫຼືອເຂົາເຈົ້າ, ພະນັກງານຂັ້ນແຂວງເປັນຜູ້ໃຫ້ການສະໜັບສະໜູນ, ສ່ວນພະນັກງານຈາກສູນກາງມີໜ້າທີ່ປະສານງານ ແລະ ສ້າງຄວາມອາດສາມາດໃຫ້ແຂວງ ແລະ ເມືອງ. ຜູກພັນກັບຫຼາຍພາກສ່ວນ ແມ່ນຜົນສະທ້ອນຈາກການແບ່ງຂັ້ນຄຸ້ມຄອງ, ໝາຍວ່າການສົ່ງເສີມຕ້ອງມີຄວາມຫຼາກຫຼາຍໃນເຂດຊົນນະບົດ ແລະ ເຂົ້າເຖິງເຂດຕ່າງໆໃນລາວ, ເພາະວ່າກິດຈະກຳສົ່ງເສີມໃນແຕ່ລະບ່ອນຈະແຕກຕ່າງກັນ ແລະ ມີການປ່ຽນແປງໄປໃນແຕ່ລະປີ. ສະນັ້ນ, ຕ້ອງໄດ້ມີການສະໜອງຈາກຫຼາຍພາກສ່ວນ ເຊັ່ນ ພາກລັດ, ເອກະຊົນ, ອົງການຈັດຕັ້ງມະຫາຊົນ ແລະ ສະມາຄົມຕ່າງໆ. ສຳລັບຫຼັກການໃນການຈັດຕັ້ງປະຕິບັດຮູບແບບການສົ່ງເສີມຂອງລາວປະກອບດ້ວຍ ການມີສ່ວນຮ່ວມໃນການສົ່ງເສີມ ແມ່ນຂະບວນການທີ່ລວມເອົາປະຊາຊົນໃນເຂດຊົນນະບົດໃຫ້ມີສ່ວນຮ່ວມເຂົ້າໃນການວາງແຜນຈັດຕັ້ງຂະບວນ. ການເຮັດເປັນກຸ່ມແມ່ນການຈັດຕັ້ງໃນຂັ້ນບ້ານ ແລະ ກຸ່ມບ້ານ, ເຊິ່ງເປີດໂອກາດໃຫ້ແກ່ທຸກໆຄົນເຂົ້າເປັນສະມາຊິກ. ການສົ່ງເສີມເພື່ອໝົດທຸກຄົນ. ຮູບແບບການສົ່ງເສີມຂອງລາວແມ່ນການສົ່ງເສີມເພື່ອໝົດທຸກໆຄົນ. ເພາະສະນັ້ນ, ທິດທາງນະໂຍບາຍຂອງພັກ ແລະ ລັດຖະບານ ມີນະໂຍບາຍໃນການພັດທະນາປະເທດຊາດໃຫ້ມີການເຕີບໃຫຍ່ຂະຫຍາຍຕົວ, ປະຊາຊົນໄດ້ຫຼຸດພົ້ນອອກຈາກຄວາມທຸກຍາກໄດ້ນັ້ນ, ກະຊວງກະສິກຳ ແລະ ປ່າໄມ້ ຈະໄດ້ພັດທະນາລະບົບຮູບແບບການສົ່ງເສີມຂອງລາວທີ່ມີການປະສົມປະສານ ເພື່ອນຳສົ່ງເຕັກໂນໂລຊີການຜະລິດກະສິກຳລົງສູ່ປະຊາຊົນຜູ້ທຸກຍາກໃນຂອບເຂດທົ່ວປະເທດ, ເຮັດໃຫ້ເຂົາເຈົ້າໄດ້ມີການປັບປຸງການຜະລິດທີ່ເຄີຍປະຕິບັດຜ່ານມານັ້ນໃຫ້ນັບມື້ດີຂຶ້ນ. ໃນໄລຍະຫຼາຍໆປີຜ່ານມາ, ການບໍລິການກ່ຽວກັບວຽກງານສົ່ງເສີມນັ້ນ ແມ່ນໄດ້ສຸມໃສ່ສ້າງຄອບຄົວຕົວແບບ, ເຊິ່ງສ່ວນຫຼາຍແມ່ນຜູ້ຊາຍທີ່ມີການສຶກສາທີ່ເຂົ້າເຖິງໄດ້ງ່າຍ. ດ້ວຍເຫດນີ້, ໂຄງການສົ່ງເສີມກະສິກຳລິບໄດ້ພະຍາຍາມຜັກດັນບໍ່ໃຫ້ມີການຈຳແນກໃນວຽກງານສົ່ງເສີມ ເຊັ່ນ: ໜຶ່ງ, ສຸມໃສ່ເຮັດວຽກໃນ 47 ເມືອງທີ່ທຸກຍາກ, ເຊິ່ງແມ່ນຈຸດລິເລີ່ມໃນການເຂົ້າເຖິງຊຸມຊົນທີ່ຍັງບໍ່ທັນໄດ້ຮັບການພັດທະນາ. ສອງ, ເຮັດວຽກເປັນກຸ່ມຫຼາຍກວ່າເປັນລາຍບຸກຄົນ ເພື່ອເປັນການເປີດໂອກາດໃຫ້ຄົນອື່ນໄດ້ເຂົ້າຮ່ວມ. ສາມ, ເຮັດວິເຄາະບົດບາດຍິງຊາຍ ເພື່ອຮັບປະກັນໃຫ້ມີຜູ້ຍິງເຂົ້າມາມີສ່ວນຮ່ວມໃນການຝຶກອົບຮົມໃຫ້ຫຼາຍຂຶ້ນ. ສີ່, ສຸມໃສ່ສົ່ງເສີມການຜະລິດແບບພື້ນຖານ ເຊັ່ນ ແນວພັນເຂົ້າ, ການຄວບຄຸມພະຍາດຂອງໄກ່, ການເຮັດຄອກໝູ, ເຊິ່ງສ້າງຜົນປະໂຫຍດໃຫ້ແກ່ຊາວກະສິກອນຜູ້ຜະລິດ, ຜູ້ລ້ຽງເປັນສ່ວນໃຫຍ່. ການຮັບປະກັນສະບຽງອາຫານຕ້ອງມາກ່ອນ ຈຶ່ງຈະສາມາດກ້າວໄປສູ່ການຜະລິດເປັນສິນຄ້າ. ຫ້າ, ການຝຶກອົບຮົມໃຫ້ແກ່ຊາວກະສິກອນໃນພື້ນທີ່ການຜະລິດຂອງເຂົາເຈົ້າເອງ ເພື່ອໃຫ້ແທດເໝາະກັບສະພາບທ້ອງຖິ່ນ. ຫົກ, ສະໜັບສະໜູນການແບ່ງຂັ້ນຄຸ້ມຄອງໂດຍສຸມໃສ່ການບໍລິການໃນຂັ້ນກຸ່ມບ້ານ, ເຊິ່ງແມ່ນຍຸດທະສາດໃໝ່ນຳໃຊ້ໃນເຂດຫ່າງໄກສອກຫຼີກ. ແລະ ເຈັດ, ສ້າງການເຊື່ອມໂຍງລະຫວ່າງພາກສ່ວນສົ່ງເສີມ ແລະ ພາກສ່ວນອື່ນໆ ເປັນຕົ້ນ ພາກສ່ວນສິນເຊື່ອ ເພື່ອຊ່ວຍເຫຼືອກຸ່ມຄົນທີ່ດ້ອຍໂອກາດ. ຜົນໄດ້ຮັບຈາກຄວາມພະຍາຍາມດັ່ງກ່າວແມ່ນແມ່ຍິງຄອບຄົວທີ່ທຸກຍາກ ແລະ ຊົນເຜົ່າກຸ່ມນ້ອຍ ຈຶ່ງໄດ້ມີສ່ວນຮ່ວມຫຼາຍຂຶ້ນ. ຢ່າງໃດກໍຕາມ, ການທີ່ຈະບັນລຸໄດ້ວິໄສທັດທີ່ວ່າການສົ່ງເສີມເພື່ອທຸກໆຄົນ. ການສ້າງຕັ້ງລະບົບການສົ່ງເສີມຂັ້ນບ້ານ. ການນຳສະເໜີລະບົບການສົ່ງເສີມຂັ້ນບ້ານ ແມ່ນຢູ່ໃນຮອບວຽນຂອງການຝຶກອົບຮົມ, ຊຶ່ງແມ່ນທີມງານຄູຝຶກຂັ້ນສູນກາງເປັນຜູ້ສິດສອນ, ໂດຍການສະໜັບສະໜູນຈາກໂຄງການສົ່ງເສີມກະສິກຳ. ໃນເມື່ອໄດ້ຜ່ານຂະບວນການຝຶກອົບຮົມໄປແລ້ວ, ພະນັກງານຂັ້ນແຂວງ ແລະ ເມືອງຈະນຳເອົາຜົນຈາກການຝຶກອົບຮົມນຳໄປຈັດຕັ້ງປະຕິບັດໃນຂົງເຂດທີ່ຕົນເອງຮັບຜິດຊອບ, ຮ່ວມກັບທາງໂຄງການປະຕິບັດໄປຕາມແຕ່ລະບາດກ້າວ, ຊຶ່ງປະກອບດ້ວຍ ໜຶ່ງ ການວິເຄາະສະຖານະພາບຂອງບ້ານ. ພະນັກງານສົ່ງເສີມຈະໄດ້ເຮັດການວິເຄາະສະຖານະພາບຂອງບ້ານໃຫ້ຊັດເຈນກ່ຽວກັບການວິເຄາະ, ເຊິ່ງປະກອບດ້ວຍ ການເກັບກຳຂໍ້ມູນພື້ນຖານ, ການກຳນົດບັນຫາ, ການກຳນົດໂອກາດດ້ານການຕະຫຼາດ, ການກຳນົດຄູ່ຮ່ວມງານຕ່າງໆ, ການກຳນົດຫົວຂໍ້ໃນການສຶກສາ, ການເຮັດວິເຄາະແມ່ນຍ່າງເດີນສຳຫຼວດພື້ນທີ່ຂອງບ້ານ ແລະ ມີການສຳພາດຜູ້ທີ່ກ່ຽວຂ້ອງ. ຕອນໜຶ່ງນີ້ ດິນຕອນນີ້ນີ້ ຕາມແຜນ ແລະ ຈິດໃຈເບິ່ງສະພາບດິນນີ້ ມັນເໝາະສົມວ່າຊິເຮັດນາເປັນຕົ້ນຕໍ. ເຈົ້າ ແລະ ເຮັດນາຫັ້ນມັນໄດ້ 6 ປີແລ້ວ. ແລ້ວມັນມີບາງປີຫັ້ນນະ ສະພາບອັນນະ ຝົນຟ້າອາກາດຫັ້ນອຳນວຍໃຫ້ໄດ້ດີ ແລ້ວມັນມີນ້ຳສະໜອງຕອບໄດ້ຕາມອັນນະ ຄວາມຕ້ອງການຫັ້ນ ມັນກໍພໍໄດ້. ແຕ່ວ່າໄດ້ອັນຍາມຜົນເກັບກ່ຽວຫັ້ນນະ ໃນຈຳນວນ 2 ເຮັກຕານີ້ ຢ່າງເກັ່ງແລ້ວກໍ 2 ເຮັກຕາເຄິ່ງ 2 ໂຕນເຄິ່ງ. ອັນນັ້ນສຸດຢ່າງເກັ່ງແລ້ວຜົນເກັບກ່ຽວ ເພາະວ່າບັດມັນອັນນະ ຍາມເຂົາຖອກຫັ້ນ ມັນມີບັນຫາສາເຫດນ້ຳບໍ່ມີ ເຂົ້າຫັ້ນມັນດີບ. ສອງ ຈັດກອງປະຊຸມວາງແຜນກຳນົດວຽກສົ່ງເສີມໃນແຕ່ລະກຸ່ມບ້ານ. ພະນັກງານສົ່ງເສີມຂັ້ນເມືອງຈັດກອງປະຊຸມວາງແຜນໃນຂັ້ນກຸ່ມບ້ານນີ້. ໃນກອງປະຊຸມຈະໄດ້ມີການນຳສະເໜີຜົນຈາກການເຮັດວິເຄາະສະຖານະພາບຢູ່ໃນຂັ້ນບ້ານ, ຊຶ່ງມີຕົວແທນຂອງບ້ານເຂົ້າຮ່ວມກັບພະນັກງານຂັ້ນແຂວງ, ເມືອງ ໄດ້ພ້ອມກັນກຳນົດບັນຫາຕ່າງໆ ເພື່ອສົ່ງເສີມໃນແຕ່ລະກຸ່ມບ້ານ ສຳລັບລະດູການຜະລິດໃນຄັ້ງຕໍ່ໄປ. ຈາກນັ້ນຈະໄດ້ມີການພັດທະນາຫຼັກສູດສຳລັບວຽກສົ່ງເສີມ ໂດຍຮ່ວມມືກັບໂຄງການ, ຜູ້ໃຫ້ທຶນ ແລະ ເອກະຊົນ. ການສົ່ງເສີມແມ່ນຢູ່ບົນພື້ນຖານບັນຫາ ແລະ ໂອກາດຕົວຈິງທີ່ໄດ້ຈາກການເຮັດວິເຄາະສະຖານະພາບຂອງແຕ່ລະບ້ານ. ຕາມສະພາບຕົວຈິງຂອງສະພາບດິນ ແລະ ສະພາບອັນນະ ຂອງທີ່ວ່າມັນເກີດຢູ່ໃນພື້ນທີ່ຂອງຂອບເຂດການຄຸ້ມຄອງນີ້ ແລະ ມັນເໝາະສົມກັບອັນນະ ສະພາບທີ່ວ່າຢາກໄດ້ ຢາກຮູ້ ຢາກຈັກ ຢາກຮຽນ ຢາກເຮັດ ຢາກສ້າງ ຢາກພັດທະນາໃຫ້ມັນຄືບໜ້າເລື້ອຍໆ. ໂຕນີ້ປະຊາຊົນຄົນບ້ານເຂົາກໍດີມົກດີໃຈຫຼາຍ ແລະ ຖືກຕ້ອງກັບອັນນະ ເປົ້າໝາຍ ແລະ ຖືກຕ້ອງກັບອັນນະ ພຶດຕິກຳຕົວຈິງຂອງຊາວບ້ານ. ອັນນະ ສຳລັບປະຊາຊົນບ້ານດາກຽດເຮົາ ກະເຫັນວ່າສະພາບ ຈັ່ງວ່າຢາກໃຫ້ວ່າ ມີຫຍັງຢາກໃຫ້ວ່າ ໃຫ້ມັນຮອດ ໃຫ້ມັນເຖິງ ໃຫ້ມັນຖືກ ໃຫ້ມັນຕ້ອງຕາມຄວາມຕ້ອງການຂອງຊາວບ້ານ ແລະ ໃຫ້ມັນເໝາະສົມກັບອັນນະ ຄວາມທີ່ເຮົາເອົາຂໍ້ມູນຢູ່ແລ້ວ ແລະ ໃຫ້ທາງອັນນະ ພາກຂັ້ນເທິງກໍຢາກໃຫ້ວ່າສະໜອງໃຫ້ມັນຖືກຕາມເປົ້າໝາຍທີ່ ຕາມເຮົາທີ່ຄັດເລືອກຕາມຂັ້ນຕອນຂອງມັນ. ໂດຍສະເພາະແມ່ນເຫັນວ່າແລ້ວແມ່ນທີ່ວ່າທຸລະກັນດານ ໂດຍສະເພາະແມ່ນອັນນະ ເບື້ອງບັນຫາເຂົ້າກິນນີ້ ແລະ ການເຮັດໄຮ່ໄຖນານີ້ ໂຕນີ້ນີ້ຂາດອັນນະ ໜຶ່ງກໍຂາດທາງດ້ານວິຊາຊີບການເຮັດ